ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ. ມື້ນີ້ກໍເປັນມື້ສຸດທ້າຍເນາະ ພໍ່ແມ່ພີ່ນ້ອງ ທີ່ບ່າວພອນຊິມາຍ່າງເລາະຫຼິ້ນສວນ ມາຍ່າງເບິ່ງ ແລະຕອນເຢັນນີ້ບ່າວພອນຂຶ້ນລົດກັບບ້ານແລ້ວເດີ ພໍ່ແມ່ພີ່ນ້ອງ. ຄິດຮອດພໍ່ແມ່ພີ່ນ້ອງຊາວຝັ່ງໄທເດ້ ມື້ນີ້ຄິດຮອດສະຖານທີ່ງາມໆ ທີ່ເຄີຍເລາະຫຼິ້ນເລາະເບິ່ງເນາະ ພໍ່ແມ່ພີ່ນ້ອງ. ແຕ່ກໍບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງ ດຽວບ່າວພອນກັບໄປແບບວ່າປັບສະພາບຈິດໃຈ ແລ້ວກະສະພາບຮ່າງກາຍໃຫ້ດີໆ ບ່າວພອນກໍຊິມາເລາະມາທ່ຽວເບິ່ງໃຫ້ເບິດເນາະທຸກຄົນ. ບ່າວພອນກໍຊິມາເບິ່ງວັດງາມໆ ຢູ່ກຸງເທບກຸງໄທ. ບ່າວພອນຍັງບໍ່ທັນໄດ້ເຫັນວັດຊ້ຳເນາະ ພໍ່ແມ່ພີ່ນ້ອງ. ແຕ່ບ່າວພອນກໍຊິກັບມາໃໝ່ເນາະ ດຽວກັບໄປດູແລຮັກສາຕົວເອງກ່ອນ ຟື້ນຟູຕົວເອງກ່ອນເນາະ ພໍ່ແມ່ພີ່ນ້ອງ. ດຽວບ່າວພອນຊິກັບມາທ່ຽວມາເບິ່ງໃໝ່ເນາະ ພໍ່ແມ່ພີ່ນ້ອງເອີຍ. ບ່າວພອນກໍເສຍໃຈເນາະ ບໍ່ທັນໄດ້ໄປເລາະ ບໍ່ທັນໄດ້ໄປຫຼິ້ນທົ່ວຮອດແບບກຸງເທບຊ້ຳ ພໍ່ແມ່ພີ່ນ້ອງເອີຍ. ໄດ້ແຕ່ເຫັນແຕ່ສວນງາມໆ ແບບນີ້ເນາະ ແຕ່ບໍ່ເປັນຫຍັງເນາະ ບ່າວພອນໄດ້ເຫັນສວນງາມໆ ແບບນີ້ ບ່າວພອນກໍພໍໃຈແລ້ວເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະຝົນຫາກະຕົກຢາເນາະ ພໍ່ແມ່ພີ່ນ້ອງ ເຂດກຸງເທບນີ້ຝົນຕົກແຮງໆ ເນາະ. ພໍ່ແມ່ພີ່ນ້ອງຮັບຊົມຄລິບຢູ່ໃສເນາະ ເມ້ນມາທັກທາຍບ່າວພອນໄດ້ເດີ ພໍ່ແມ່ພີ່ນ້ອງ. ບ່າວພອນຢາກຖາມວ່າ ຢູ່ທີ່ພໍ່ແມ່ພີ່ນ້ອງຢູ່ນີ້ຝົນຕົກຄືໝ່ອງບ່າວພອນຢູ່ຢູ່ບໍ່? ຫວ່າງໜຶ່ງນີ້ຝົນຕົກແຮງໆ ພໍ່ແມ່ພີ່ນ້ອງເອີຍ. ປາດໂທ້ ນົກກະຮອກກະແຕມັນແລ່ນວຶ່ນໆ ຢູ່ທຸກຄົນເອີຍ. ມາເຫັນກຸງເທບກໍຄິດຮອດກຸງເທບແຫຼະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ຫະ ສະຖານທີ່ງາມໆ ໂອ້ ມື້ນີ້ທຸກຄົນເອີຍ ກະຮອກກະແຕໄດ້ຄຳຫຼາຍນີ້ ມື້ນີ້ມັນຫາກິນນະ ແລ່ນຢູ່ປຸບໆໆ ຢູ່. ໂອ້ ນີ້ມີ ລປພ ຍາມນຳໄດ໋ ພໍ່ແມ່ພີ່ນ້ອງເອີຍ. ນີ້ໆໆ ລປພ ຍາມນີ້ທຸກຄົນເອີຍ. ບໍ່ມີສວນ ແຕ່ວ່າບໍ່ມີຄົນ ແຕ່ວ່າມີ ລປພ ເຝົ້າ ມີ ລປພ ຍາມທຸກຢ່າງເນາະ. ປາດ ທຸກຄົນ ຂຽວງາມຄັກບໍ່ນີ້ ມື້ນີ້ຫຍ້ານະ. ປາດ ທຸກຄົນ ຄືເວົ້າແຫຼະເນາະ ຂະໜາດວ່າຝົນບໍ່ໄດ້ຕົກນີ້ ເພິ່ນກໍຍັງຫົດນ້ຳຫົດຫຍັງຕະຫຼອດເວລາ. ມື້ນີ້ຫະ ມັນເປັນຕາຢາກທ່ຽວນີ້ນະ. ໂອ້ ຖ້າບ່າວພອນລົງມາລອບໜ້າ ບ່າວພອນຊິໄປຫາເບິ່ງວັດເນາະທຸກຄົນ ວັດພະແກ້ວນີ້. ບ່າວພອນກໍບໍ່ທັນໄດ້ໄປ ວັດພະກົງພະແກ້ວ ບ່າວພອນກໍບໍ່ທັນໄດ້ໄປ. ໂອ້ ໂຕ ເບິ່ງເດີນີ້ ສະຖານທີ່ງາມຄັກຂະໜາດ ພໍ່ແມ່ພີ່ນ້ອງເອີຍ. ມື້ນີ້ນີ້ ໃຫ້ເບິ່ງມຸມກວ້າງໆ ນີ້ ຂຽວອຸ້ມທຸ່ມ ຕົ້ນໄມ້ ໂອ້ ຕົ້ນຫຍັງ ຕົ້ນຫຍັງອັນນີ້ ຕົ້ນນີ້ມັນກິນໝາກໄດ້ເດ້ ພໍ່ແມ່ພີ່ນ້ອງເອີຍ. ສະຖານທີ່ງາມໆ ມີຄົນມານັ່ງຫຼິ້ນນະ ພໍ່ແມ່ພີ່ນ້ອງເອີຍ. ເບິ່ງແດ່ເນາະ ຢູ່ໃນສວນນີ້ເຂົາຍັງເຮັດຄອງນົງຄອງນ້ຳເນາະ ຖະໜົນຫົນທາງເຮັດຄັກເຮັດງາມອີ່ຫຼີໃດ໋. ຢູ່ບ້ານບ່າວພອນນີ້ຍັງບໍ່ມີເນາະສວນ ອາດຈະມີສວນເລັກໆນ້ອຍໆ ໃຫ້ຄົນແລ່ນອອກກຳລັງກາຍນະ ມີຢູ່ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າສວນໃຫຍ່ໆ ຄືຢູ່ກຸງເທບກຸງໄທນີ້ຍັງບໍ່ມີເນາະ. ສວນທີ່ແບບວ່າເປັນທຳມະຊາດ ແລະ ຕົ້ນໄມ້ຕົ້ນຫຍັງໃຫຍ່ໆ ແບບນີ້ຍັງບໍ່ທັນໄດ້ມີເດີ ພໍ່ແມ່ພີ່ນ້ອງ. ໂອ້ ໂຕ ເຫັນບໍ່ ນ້ຳມັນໄຫຼລົງເນາະ ເພິ່ນເຮັດຄອງເຮັດຫຍັງຄັກອີ່ຫຼີ ພໍ່ແມ່ພີ່ນ້ອງເນາະ. ຖັງຂະຫຍົງຖັງຂະຫຍະນີ້ເພິ່ນຊິວາງທຸກຈຸດທຸກມຸມອີ່ຫຼີເນາະ ພໍ່ແມ່ພີ່ນ້ອງ. ໂອ້ ຝົນຕົກແລ້ວບັນຍາກາດມັນງາມອີ່ຫຼີໃດ໋. ຄອຍໄປເບິ່ງແດ່ທຸກຄົນເອີຍ ຂຽວອຸ້ມທຸ່ມຢູ່ນີ້ ສວນຢູ່ໄທນີ້ເນາະ. ເສຍດາຍເດ້ທຸກຄົນເອີຍ ບໍ່ໄດ້ໄປຖ່າຍວັດງາມໆ ໃຫ້ທຸກຄົນເບິ່ງຊ້ຳ. ແຕ່ບ່າວພອນກະຄິດວ່າລອບໜ້າບ່າວພອນລົງມາ ບ່າວພອນຊິໄປທ່ຽວໃຫ້ເບິດເນາະ ວັດອາຫຼົງອາລຸນ ວັດພະແກ້ວ ແລ້ວກະສວນຫຼວງ ຣ.9 ນີ້ກໍຕ້ອງໄປໃຫ້ໄດ້ເນາະລອບໜ້າ. ເບິ່ງແດ່ທຸກຄົນນີ້ ຄວາມເປັນລະບຽບຂອງປະເທດໄທເນາະ ຖັງຂະຫຍົງຂະຫຍະວາງໃຫ້ເຕັມຢູ່ ມີຫ້ອງນ້ຳໃຫ້ເຂົ້າຢູ່ໄດ໋ນີ້. ໂອ້ ນີ້ເພິ່ນເຮັດຄັກເຮັດງາມອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ນີ້ມີພະນັກງານມີຫຍັງອີກ ພະນັກງານເຕັມຢູ່ ເຫັນບໍ່ ຫ້ອງນ້ຳນີ້ ມີໃນສວນນີ້ຫຍັງ ເພິ່ນກໍມີຂາຍເຄື່ອງຂາຍນ້ຳໄດ໋ນີ້ ຂາຍນ້ຳຂາຍຫຍັງກໍມີ ພໍ່ແມ່ພີ່ນ້ອງເອີຍ. ນີ້ ດຽວບ່າວພອນຊິພາໄປຂຶ້ນຫໍຊົມວິວທຸກຄົນເນາະ ຫໍຊົມວິວ. ແຕ່ວ່າບ່າວພອນກໍຄືວ່າເຄີຍຂຶ້ນແລ້ວ ແຕ່ບ່າວພອນຍັງບໍ່ໄດ້ຖ່າຍໃຫ້ເບິ່ງ. ດຽວບ່າວພອນຈະໄປຖ່າຍໃຫ້ເບິ່ງ ພໍ່ແມ່ພີ່ນ້ອງເອີຍ. ນີ້ບ່າວພອນຊິມາເບິ່ງສວນນີ້ ເພິ່ນເຮັດໃໝ່ເດ້ນີ້. ມີຄົນເຂົາເກັບຫຍັງ ເກັບຟືນ ມີຄົນດູແລຕະຫຼອດ. ທຸກຄົນ ມີລົດ ລົດເພິ່ນຊິທຳຄວາມສະອາດສວນເດ້ນີ້ ເຫັນບໍ່ນີ້? ໂອ້ ນີ້ລົດນີ້ເນາະ. ລົດທຳຄວາມສະອາດທຸກຄົນເອີຍ ມີພະນັກງານເກັບກວາດຕະຫຼອດ. ມີ ລປພ. ໂຊມທຸງດັງ ຖັງຂະຫຍະເຮັດຢ່າງດີ. ດຽວຊິຂຶ້ນຫໍຊົມວິວກ່ອນທຸກຄົນເອີຍ. ອໍ ມີແຕ່ລົດຈັກກະຍານ ຄົນທີ່ເຂົາມາເຮັດງານໃນສວນນີ້. ໄດ້ຖາມເພິ່ນໃຫ້ຂຶ້ນບໍ່ ບໍ່ໄດ້ເສຍເງິນບໍ່ຈັກນີ້. ບ່າວພອນບໍ່ໄດ້ຖືເງິນມາຊ້ຳ ພໍ່ແມ່ພີ່ນ້ອງເອີຍ. ຂຶ້ນໄປຫຼິ້ນໄປທ່ຽວ ມາເບິ່ງກົດກ່ອນທຸກຄົນ ມາເບິ່ງກົດກ່ອນໄດ໋ນີ້. ຫຍັງນີ້? ເປີດ 7 ໂມງ 30 18 ນາລິກາ. ໂອເຄ ທຸກຄົນ ດຽວຊິຂຶ້ນເບິ່ງຫໍຊົມວິວນີ້ນະ ຫໍຊົມວິວ ນີ້ຫໍຊົມວິວ ເຂົາຮຽກວ່າຫໍຫຍັງນີ້ ເຫັນບໍ່ພໍ່ແມ່ພີ່ນ້ອງນີ້. ພອນຊິຂຶ້ນເບິ່ງ ເຫັນບໍ່ ບັນດົງບັນໄດເພິ່ນເຮັດຄັກຂະໜາດໃດນີ້ ເປັນເຫຼັກເປັນບັນໄດຂຶ້ນໄປສູງໆ ຈັກຊັ້ນນີ້. ອັນນີ້ ໂອ້ ຫຼາຍຊັ້ນນະທຸກຄົນ ສ່ຳຕຶກ 20 ຊັ້ນພຸ້ນໃດ໋ນີ້. ບ່າວພອນໝູນກ້ອງໃຫ້ເບິ່ງກ່ອນ. ນີ້ທາງຂຶ້ນເນາະ ພໍ່ແມ່ພີ່ນ້ອງ. ໂອ້ ທາງຂຶ້ນເນາະ ແຕ່ເພິ່ນກໍເຮັດຄັກໄດ໋ພໍ່ແມ່ພີ່ນ້ອງ. ເພາະວ່າເປັນຫຍັງຈັ່ງວ່າບ່າວພອນເພິ່ນກໍເຮັດຄັກຢູ່ ເພາະວ່າເພິ່ນຊິເຮັດກັນນີ້ ກັນອັນນີ້ໜ້າຈະກັນຄົນຂຶ້ນ ຢ້ານແບບຄົນແບບຄິດບໍ່ດີຂຶ້ນມາແລ້ວກະໂດດອີ່ຫຍັງໄປແບບນີ້ນະ ທຳລາຍຕົວເອງປະມານນີ້ເນາະ. ເພິ່ນກໍຊິເຮັດແບບວ່າເຮັດຕາຂ່າຍປ້ອງກັນເນາະ. ນີ້ ມັນກໍຊິເຮັດຄັກເດ້ພໍ່ແມ່ພີ່ນ້ອງເອີຍນີ້. ນີ້ເຂົາຮຽກວ່າຫໍຊົມເມືອງບໍນີ້? ອາດຈະແມ່ນລະພໍ່ແມ່ພີ່ນ້ອງ ຫໍຊົມເມືອງ ເຫັນບໍ່ນີ້? ມອງລົງໄປກໍຈະເປັນພະນັກງານທີ່ເຮັດສວນເຮັດຫຍັງ ດູແລຄວາມສະອາດ ຫຼືວ່າຕົບແຕ່ງດອກມົງດອກໄມ້ເນາະ. ໂອ້ ເຫັນບໍ່ທຸກຄົນນີ້ ຄັກເດ້ນີ້ ເຫັນບໍ່ນີ້? ພອນຈະມາຖ່າຍບັນຍາກາດໃຫ້ເບິ່ງນີ້ ບ່າວພອນຍັງບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຈັກເທື່ອເດ້ ຫໍຊົມວິວນີ້. ນີ້ກໍຄືຄັ້ງແລກທີ່ບ່າວພອນມາ ແລ້ວກໍບ່າວພອນຂຶ້ນມາຖ່າຍເນາະ. ຕາມຈິງບ່າວພອນກໍມາຮອບສອງຮອບແລ້ວໂຊນນີ້ ເພາະວ່າຊິໄປທ່ຽວວັດທ່ຽວຫຍັງ ໝ່ອງງາມໆ ຍັງບໍ່ໄດ້ໄປຖ່າຍໃຫ້ທຸກຄົນເບິ່ງຊ້ຳ. ບ່າວພອນກໍຊິໄດ້ກັບບ້ານກ່ອນ ແຕ່ກໍບໍ່ເປັນຫຍັງ ຮອບໜ້າບ່າວພອນມາ ບ່າວພອນຈະໄປທ່ຽວ ພາໄປຊົມໃຫ້ເບິດວັດພະກົງພະແກ້ວເນາະ. ຮອບນີ້ບ່າວພອນກໍຂໍໂທດຂໍອະໄພທີ່ບໍ່ໄດ້ພາພໍ່ແມ່ພີ່ນ້ອງໄປທ່ຽວນະ ໄດ້ແຕ່ມາຊົມສວນງາມໆ. ໂອ້ ເຂົາຊິຕົບແຕ່ງ ເຫັນບໍ່ພໍ່ແມ່ພີ່ນ້ອງນີ້? ໂອ້ ຢູ່ໄທເພິ່ນເຮັດຄັກອີ່ຫຼີ ເຫັນບໍ່? ເອົາຕົ້ນໝອກຕົ້ນໄມ້ໄປຕົບແຕ່ງຕະຫຼອດເວລ່ຳເວລາເດ້. ອີກປີສອງປີແຮ່ງຊິງາມໃນສວນນີ້ ເພາະວ່າເພິ່ນຕົບແຕ່ງຢູ່ຕະຫຼອດ. ໂອ້ ສູງຂະໜາດ ພໍ່ແມ່ພີ່ນ້ອງເອີຍ ຍັງບໍ່ຮອດໃສຢູ່ນີ້. ເພິ່ນກໍເຮັດມາດຕະຖານຢູ່ເດ້ ພໍ່ແມ່ພີ່ນ້ອງເອີຍ ເນາະ. ບ່າວພອນມອງວ່າເພິ່ນກໍເຮັດມາດຕະຖານດີຢູ່ ແຕ່ວ່າບໍ່ຮູ້ວ່າເຫຼັກນີ້ມັນຊິຢູ່ໄດ້ຈັກປີເນາະ. ລອງບ່າວພອນເບິ່ງ ແຕ່ກະມາດຕະຖານດີພໍ່ແມ່ພີ່ນ້ອງ ແຕ່ເບິ່ງກະຢາກ ບ່າວພອນກໍມອງວ່າມັນ ຖ້າມີແກນເຫຼັກຕົງກາງນີ້ກໍຄືຊິດີງາມແຮງເນາະ. ອັນນີ້ເພິ່ນຊິເຮັດແບບວ່າ ຄ້າຍໆແບບສຳເລັດແລ້ວມາວາງ ມາວາງເລີຍນະທຸກຄົນ ແລ້ວກໍເພິ່ນກໍເສີມຕິດ. ແຕ່ວ່າໃນໃຈກໍຖ້າມີແກນເຫຼັກເນາະ ມີຄານເຫຼັກແມ່ນບໍ່ພໍ່ແມ່ພີ່ນ້ອງ? ຖ້າຄານເຫຼັກມາຈອດເຊື່ອມລອງນີ້ກໍດີເນາະ. ບ່າວພອນກໍ ຄວາມຈິງມັນກໍແຂງແຮງນີ້ທຸກຄົນ ນີ້ເປັນເຫຼັກໝົດເລີຍນີ້ ແຂງແຮງດີຢູ່ດອກ. ແຕ່ກໍຢາກຢ້ານຈັກໜ້ອຍ ເພາະວ່າມັນບໍ່ມີຄານເຫຼັກເນາະ. ແຕ່ວ່າຖ້ານ້ຳໜັກສ່ຳບ່າວພອນນີ້ບໍ່ເປັນຫຍັງດອກ ຖືບຫຍັງກໍຄືຊິບໍ່ທະລຸດອກນີ້ ເພາະເພິ່ນເຮັດແບບວ່າຍົກມາວາງ ມາວາງແລ້ວກໍເສີມເລີຍນະ. ໂອ້ ທຸກຄົນນີ້ ເຫັນບໍ່ນີ້ ຂຶ້ນມານີ້ ສູງເດ້ພໍ່ແມ່ພີ່ນ້ອງເອີຍ ເປັນຕາຢ້ານເດ້ ສູງແທ້ນີ້. ສູງເດ້ນີ້ ຜູ້ ນີ້ ພອນໃຈເບິ່ງນີ້ ຜູ້ ມອງໄປເຫັນຮອດອັນລົດໄຟຟ້ອງໄຟຟ້າແລ່ນຢູ່ທຸກຄົນເອີຍ. ຫໍຊົມເມືອງເນາະ ແຕ່ວ່າເພິ່ນກໍເຮັດແບບຄ່ອນຂ້າງແບບວ່າ ເຊັບຕິ້ງນະທຸກຄົນ ເຊັບຕິ້ງ ເຊັບຕິ້ງເນາະ ເຊບນັກທ່ອງທ່ຽວຫຍັງເນາະ. ເພາະວ່າລອບຂ້າງນີ້ເພິ່ນຊິເຮັດຕາຄົງຕາຂ່າຍເນາະ ຢ້ານແບບວ່າຄົນທີ່ມາຄິດແນວບໍ່ດີກັບໂຕເອງເນາະ. ຕາມທີ່ບ່າວພອນສັງເກດເບິ່ງ ເຫັນບໍ່ ເພິ່ນຊິເຮັດຕາຂ່າຍ ຢ້ານຄົນປີນໄປກະດົງກະໂດດ ຫຼືວ່າມາເຮັດໃຫ້ມັນເສຍພາບລັກສະຖານທີ່ທ່ອງທ່ຽວເນາະ. ຖືສະແດງວ່າເພິ່ນເຮັດເຊັບຕິ້ງດີອີ່ຫຼີ ເຫັນບໍ່ ພໍ່ແມ່ພີ່ນ້ອງ ຊິມີຕາຄົງຕາຂ່າຍລອບຂ້າງໝົດເລີຍເນາະ. ຖ້າບໍ່ມີຕາຂ່າຍກໍ ໂອ້ ແຮ່ງຊິຄັກຢູ່ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າກໍຄືເວົ້າແຫຼະ ເພິ່ນກໍຕ້ອງແບບວ່າເຊັບຄວາມປອດໄພເນາະ ຄວາມປອດໄພຂອງຄົນທີ່ມາທ່ຽວ ແລ້ວກະຢ້ານຄົນມາກະໂດດທຳຮ້າຍຕົວເອງນະ ເພິ່ນກໍເລີຍເຮັດເຊັບຕິ້ງລອບ ໃສ່ຕາຂ່າຍ. ແຕ່ເບິ່ງແນວໃນຄວາມຄິດບ່າວພອນນະ ບໍ່ຮູ້ວ່າພອນຄິດຖືກຫຼືບໍ່ເນາະ. ນີ້ ຂ້າງບົນເພິ່ນກໍຊິເຮັດຫຍັງ ປິດຂ້າງແນ່ເດ້ ແຕ່ເບິ່ງນີ້ ບໍ່ປິດຫຼືບໍ່? ບໍ່ໄດ້ປິດ ບໍ່ໄດ້ປິດເນາະ ເພິ່ນບໍ່ໄດ້ປິດ ແຕ່ຂຶ້ນໄປບໍ່ໄດ້ດອກ ມັນເປັນເສົາ ເສົາແບບນີ້ ຄືຊິບໍ່ມີຄົນປີນຂຶ້ນໄປດອກມາ. ທຸກຄົນນີ້ເຫັນບໍ່ ຂຶ້ນມາເລີຍ ນີ້ສຸດເລີຍ ຂຶ້ນມາຈຸດສູງສຸດເລີຍ ຈຸດສູງສຸດແລ້ວ ພໍ່ແມ່ພີ່ນ້ອງເອີຍ. ໂອ້ ເຫັນບໍ່ພຸ້ນ ວິວກຸງເທບ ພໍ່ແມ່ພີ່ນ້ອງເອີຍ. ນີ້ ນີ້ເຫັນບໍ່ ລົດໄຟຟ້າແລ່ນນີ້ກໍເຫັນເດ້ ແຕ່ວ່າມັນຫັນກ້ອງໄປມັນຕິດຕາຂ່າຍທຸກຄົນ ເພາະວ່າເພິ່ນຄືບ່າວພອນເວົ້າຫັ້ນແຫຼະ ເພິ່ນນະເຊັບຕິ້ງອີ່ຫຍັງດີໆ ຢ້ານຄົນຂຶ້ນມາກະໂດດຫັ້ນກະໂດດນີ້ນະ ເພິ່ນກໍເລີຍເຮັດຕາຂ່າຍລອບໄວ້ ກໍດີແລ້ວ ດີແລ້ວ. ໂອ້ ງາມແຮງ ພໍ່ແມ່ພີ່ນ້ອງນີ້ ເບິ່ງນີ້ ເພິ່ນເຮັດຄວາມປອດໄພດີ. ຍ່າງຮອບໆ ພໍ່ແມ່ພີ່ນ້ອງເອີຍ ນີ້ເຫັນບໍ່ນີ້ ນີ້ຄືຫໍຊົມເມືອງເດີ ນີ້ເຫັນບໍ່ ມີລົດໄຟແລ່ນວູບໆໆ ຢູ່ໄກໆ. ອາກາດດີຂະໜາດທຸກຄົນເອີຍ ຝົນຕົກຫາກະເຊົານີ້ ຢູ່ກຸງເທບຝົນຕົກແຮງໆເດ້ ພໍ່ແມ່ພີ່ນ້ອງເອີຍ. ຊິລົງແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ລະປະເທດໄທເນາະ ປູ່ ສ້າງນີ້ກໍຊິໝົດຫຼາຍຢູ່ເນາະທຸກຄົນເນາະ. ເພິ່ນກໍເຮັດທຸກສິ່ງທຸກຢ່າງເພື່ອໃຫ້ດຶງນັກທ່ອງທ່ຽວມາຍ່າງມາເລາະມາເບິ່ງມາຊົມວິວເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະປະເທດໄທເພິ່ນພັດທະນາຫຼາຍໆອັນຫຼາຍໆຢ່າງເນາະ ເພື່ອຈະໃຫ້ນັກທ່ອງທ່ຽວຢູ່ປະເທດນອກຫຼັ່ງໄຫຼເຂົ້າມາທ່ຽວ ມາຫຼິ້ນ ມາເບິ່ງ ມາຊົມປະເທດເພິ່ນເນາະ. ການຄິດການສ້າງຂອງຄົນໄທກໍສຸດຍອດອີ່ຫຼີ ພໍ່ແມ່ພີ່ນ້ອງ. ໂອ້ ແຕ່ບ່າວພອນຢາກສຽວຈັກໜ້ອຍເນາະ ພໍ່ແມ່ພີ່ນ້ອງ ບ່າວພອນຢາກສຽວ ສຽວເພາະວ່າ ອັນນີ້ກໍມາດຕະຖານດີ ເພິ່ນເຊື່ອມດີຢູ່ ແຕ່ວ່າກໍຄືບ່າວພອນເວົ້າຫັ້ນແຫຼະ ມັນບໍ່ມີຄານເນາະ ເພິ່ນຊິໃຊ້ແບບຕະແກງ ແຕ່ຕະແກງເຫຼັກກໍແໜ້ນໜາຢູ່ ເພາະວ່າ ແຕ່ຄິດໜ້ອຍໜຶ່ງ ຄືຢາກຢ້ານ ເພາະວ່າບ່າວພອນກໍເປັນຄົນຢ້ານຄວາມສູງແດ່ ພໍ່ແມ່ພີ່ນ້ອງ. ຖ້າມັນມີຄານເຫຼັກເຊື່ອມແບບລອງຂ້າງລ່າງອີກກໍຊິດີ. ອັນນີ້ເພິ່ນເຮັດແບບຕະແກງເປັນໃຫຍ່ໆ ແລ້ວກໍມາວາງປຶບ ແລ້ວກໍຈອດ ຈອດເນາະ ແຕ່ວ່າມັນກໍແໜ້ນໜາດີ ແຕ່ວ່າເວລາຍ່າງມັນຢາກຢຸດໆໆ ຈັກໜ້ອຍ ມັນບໍ່ມີຄານ ທຸກຄົນເຫັນບໍ່? ມັນບໍ່ມີຄານນີ້ ບ່າວພອນເປັນຄົນຂີ້ຢ້ານ ຊ້ຳຂາສັ່ນ ເວລາຍ່າງແລ້ວມັນຢາກ ຖ້າມັນບໍ່ມີຄານແລ້ວມັນຢາກນິ້ມໆນະທຸກຄົນ ເຫຼັກກໍຢ່າ ແຕ່ວ່າມັນນິ້ມໆ ຢ້ານມັນທະລຸ ແຕ່ວ່າຄືຊິບໍ່ທະລຸດອກ. ອໍ ເພິ່ນເຮັດເປັນບັນດອງບັນໄດຄັກອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ບ່າວພອນຍ່າງ ບ່າວພອນບໍ່ປະລາວໄດ໋ ບ່າວພອນຢ້ານເນາະ. ເຫັນບໍ່ນີ້ ທຸກຄົນນີ້ ດຽວບ່າວພອນໃຫ້ເບິ່ງ. ເຫັນບໍ່ນີ້ ເພິ່ນຊິເຮັດແບບວ່າແຜ່ນໃຫຍ່ໆ ແລ້ວມາວາງກຶບລົງເລີຍເນາະ ແຕ່ວ່າມັນແໜ້ນໜາດີດອກ ເພາະວ່າມັນເປັນເຫຼັກເນາະທຸກຄົນ ເປັນສະແຕນເລດຢ່າງດີເລີຍເດ້ນີ້. ແຕ່ວ່າເພິ່ນໃສ່ຄານດຽວ ຄານດຽວກໍບໍ່ເປັນຫຍັງ ແຕ່ວ່າເວລາເຮົາຍ່າງແບບນີ້ ມັນຄືນິ້ມໆ ເຫັນບໍ່ທຸກຄົນນີ້ ມັນບໍ່ມີຄານ ແລ້ວເວລາຍ່າງມັນຈະນິ້ມໆ ມັນຈະຄືຮູ້ສຶກມັນຍືດຫຍຸ່ນຫັ້ນນະ ຮູ້ສຶກມັນຍືດຫຍຸ່ນ ແຕ່ກໍບໍ່ເປັນຫຍັງດອກ ເຫຼັກ 10 ປີ 20 ປີ ຄືຊິບໍ່ມີບັນຫາດອກ ແຕ່ຖ້າມີຄານເສີມຂ້າງລ່າງແໜ້ນໆນີ້ ແຮ່ງຍ່າງນີ້ແໜ້ນຕຶບໆແລ້ວນີ້. ໂອ້ ເພິ່ນຂຽນວ່າຫ້າມຈັ່ງໃດນີ້ ຫ້າມຫຍັງພໍ່ແມ່ພີ່ນ້ອງ? ໂອ້ ຫ້າມກະໂດດໂລດເຕັ້ນເນາະ ຫ້າມໃສ່ເກີບສົ້ນສູງມາ ຫ້າມໃສ່ກະໂປງ ຫ້າມໃສ່ເກີບອີແຕະ. ໂອ້ ເກີບອີແຕະເພິ່ນກໍບໍ່ໃຫ້ໃສ່ເດີພໍ່ແມ່ພີ່ນ້ອງ. ນີ້ເຫັນບໍ່ ເພິ່ນຊິໃຫ້ໃສ່ຜ້າບົງຜ້າໃບ ຕິດເກີບ ມີສົ້ນມີຫຍັງ. ກໍບອກຢ່າງດີ. ສະຖານທີ່ງາມໆ ພໍ່ແມ່ພີ່ນ້ອງເອີຍ. ໂອ້ຍໂຕ ງາມຄັກອີ່ຫຼີອີ່ຫຼໍເນາະ ປະເທດໄທນີ້. ສຽງອີກອກອີກາຮ້ອງອາກອີກອາກອີກ. ຢູ່ປະເທດລາວນີ້ ກະຮອກກະແຕ ອີກົງອີການີ້ ເຮົາຊິບໍ່ມີໃຫ້ເບິ່ງແລ້ວ ພໍ່ແມ່ພີ່ນ້ອງເອີຍ. ມັນຫາຂອງຢູ່ຂອງກິນບໍ່ມີ ມັນເລີຍພ່າຍໜີເບິດແຫຼະ. ບ່າວພອນກໍມາຍ່າງຫຼິ້ນມື້ສຸດທ້າຍແລ້ວ ພໍ່ແມ່ພີ່ນ້ອງເອີຍ. ໄດ້ມາເຫັນ ໄດ້ມາຮູ້ ມາເຫັນປະເທດໄທ. ຂໍຂອບອົກຂອບໃຈປະເທດໄທທີ່ໄດ້ມາ ໄດ້ເຫັນໄດ້ເບິ່ງສິ່ງງາມໆ ສິ່ງດີໆເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍດີໃຈຫຼາຍໆ ທີ່ໄດ້ມາຫຼິ້ນມາທ່ຽວປະເທດໄທເນາະ ພໍ່ແມ່ພີ່ນ້ອງເອີຍ. ນີ້ ຂໍຂອບອົກຂອບໃຈປະເທດໄທທີ່ໃຫ້ໂອກາດບ່າວພອນໄດ້ມາຫຼິ້ນມາທ່ຽວ ສະຖານທີ່ງາມໆຕາເນາະ. ແຕ່ບ່າວພອນເສຍໃຈ ຍັງບໍ່ໄດ້ເຫັນວັດຢູ່. ໂອກາດໜ້າເດີພໍ່ແມ່ພີ່ນ້ອງເດີ ບ່າວພອນຊິໄປຫຼິ້ນໄປທ່ຽວໄປເບິ່ງເນາະ.